ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 28 ເດືອນເມສາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ພົບປະມິດຕະພາບສອງຊາດລາວ-ຫວຽດນາມຢ່າງແໜ້ນແຟ້ນ. ພິທີພົບປະມິດຕະພາບຮັກຮ່ວມກັນໝາຍໝັ້ນລາຍສັນພູກໍ່ປິ່ນໄຕ, ລາຍນ້ຳໃຫຍ່ ແລະ ໂຄຄອຍຂວາງກັ້ນກໍ່ດຸງໄປ. ສອງຊາດລາວ-ຫວຽດນາມໄດ້ຝັງຄວາມຮັກຢູ່ໃນໃຈ ຫົງຫາທາງແມ່ຂອງບໍ່ເລິກປຸນປານໄດ້, ເຊິ່ງໄດ້ຈັດຂຶ້ນໃນວັນທີ 25 ເມສາ 2025 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີທ່ານ ເລືອງ ເກືອງ ປະທານປະເທດຫວຽດນາມ, ບັນດາການນຳພັກລັດລາວ-ຫວຽດນາມ ແລະ ພາກສ່ວນທີ່ກ່ຽວຂ້ອງ. ໃນພິທີໄດ້ຮັບຊົມການສະແດງສິລະປະທີ່ສື່ເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ແລະ ໄດ້ຮັບຊົມວິດີໂອການພົວພັນຮ່ວມມືລະຫວ່າງລາວ-ຫວຽດນາມໃນຜ່ານມາ. ຈາກນັ້ນ ທ່ານ ເລືອງ ເກືອງ ໄດ້ກ່າວປາໄສທົບທວນຄືນມູນເຊື້ອສຳພັນສູ້ຮົບໃນຜ່ານມາ ແລະ ການສ້າງອະນາຄົດຮ່ວມກັນ, ເຊິ່ງມີເນື້ອໃນວ່າ ໄຊຊະນະລວມຂອງປະຊາຊົນສອງຊາດພວກເຮົາໄດ້ໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ແລະ ໃນພາລະກິດສ້າງສາ ແລະ ປົກປັກຮັກສາປະເທດຊາດໃນປັດຈຸບັນ ໄດ້ປະໄວ້ໃຫ້ພວກເຮົາບັນດາບົດຮຽນອັນລ້ຳຄ່າທີ່ຍັງຄົງຄຸນຄ່າຈົນເທົ່າທຸກວັນນີ້. ກ່ອນອື່ນໝົດແມ່ນຄວາມສາມັກຄີພິເສດລະຫວ່າງສອງພັກ ແລະ ປະຊາຊົນສອງຊາດ ແມ່ນເສັ້ນດ້າຍສີແດງທີ່ສອດຫ້ອຍ ແລະ ເຊື່ອມປະສານສາຍພົວພັນມິດຕະພາບຫວຽດນາມ-ລາວ ແລະ ລາວ-ຫວຽດນາມ. ວິໄສທັດຍຸດທະສາດດັ່ງກ່າວໄດ້ຮັບການຢືນຢັນ ແລະ ອອກເຮືອເທແຮງເພື່ອເພີ່ມພູນຄູນສ້າງຈາກບັນດາຜູ້ນຳຂອງສອງປະເທດ. ຈິດໃຈດັ່ງກ່າວຈະຄົງຕົວຕະຫຼອດໄປຕາມການເວລາ. ປະທານໂຮຈິມິນໄດ້ຢືນຢັນວ່າ ປະຊາຊົນສອງຊາດຫວຽດນາມ-ລາວ ຮ່ວມດຳລົງຊີວິດຢູ່ພື້ນແຜ່ນດິນອັນດຽວກັນ, ມີສາຍພູຫຼວງຮ່ວມກັນ, ປະຊາຊົນສອງຊາດເພິ່ງພາອາໄສກັນ, ຊ່ວຍເຫຼືອເຊິ່ງກັນແລະກັນຄືອ້າຍນ້ອງ. ປະທານສຸພານຸວົງໄດ້ຕີລາຄາຢ່າງເລິກເຊິ່ງສາຍພົວພັນຫວຽດນາມ-ລາວວ່າ ການພົວພັນລາວ-ຫວຽດນາມແມ່ນຍິ່ງໃຫຍ່ມະຫາສານ, ບໍ່ມີບົດເພງ ແລະ ບົດກອນກາບກອນໃດໆທີ່ສາມາດພັນລະນາໄດ້. ມິດຕະພາບດັ່ງກ່າວສູງຍິ່ງກວ່າພູເຂົາ, ຍາວກວ່າແມ່ນ້ຳ, ກວ້າງໃຫຍ່ກວ່າມະຫາສະໝຸດ, ງາມກວ່າເດືອນເພັງ ແລະ ຫອມຫວນກວ່າດອກໄມ້ນານາຊະນິດທີ່ຫອມຫວນທີ່ສຸດ. ສາມາດຢືນຢັນໄດ້ວ່າຄວາມສາມັກຄີພິເສດ, ຊື່ສັດ, ບໍລິສຸດ ແລະ ໝັ້ນຄົງທະນົງແກ່ນຫວຽດນາມ-ລາວ ໄດ້ກາຍເປັນສັນຍະລັກແຫ່ງມິດຕະພາບອັນສູງສົ່ງ ແລະ ບໍລິສຸດຜຸດຜ່ອງ, ເປັນຊັບສົມບັດອັນລ້ຳຄ່າ, ເປັນກຳລັງແຮງອັນມະຫາສານທີ່ຊ່ວຍໃຫ້ພວກເຮົາຜ່ານຜ່າທຸກຄວາມຫຍຸ້ງຍາກ ແລະ ສິ່ງທ້າທາຍ, ເອົາຊະນະທຸກສັດຕູ ແລະ ສ້າງປະເທດໃຫ້ຈະເລີນຮຸ່ງເຮືອງ ແລະ ສວຍງາມ. ເພື່ອສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີອັນລ້ຳຄ່າທີ່ຄົນຮຸ່ນພໍ່ ແລະ ຮຸ່ນອ້າຍໄດ້ມານະພະຍາຍາມສ້າງໄວ້, ຫວັງຢ່າງຍິ່ງວ່າສອງພັກສອງລັດຈະສືບຕໍ່ສົມທົບກັນຢ່າງແໜ້ນແຟ້ນ, ສ້າງເງື່ອນໄຂສະດວກທີ່ສຸດໃຫ້ທຸກຊັ້ນຄົນ ແລະ ທຸກຂະແໜງການຂອງປະຊາຊົນສອງປະເທດ, ພິເສດແມ່ນຄົນຮຸ່ນໜຸ່ມ ໄດ້ພົບປະແລກປ່ຽນ, ປຶກສາຫາລື ແລະ ຮ່ວມມືຢ່າງເປັນປົກກະຕິ, ສືບຕໍ່ສືບທອດມູນເຊື້ອຄວາມສາມັກຄີ ແລະ ມີຫົວຄິດປະດິດສ້າງໃນການຈັດຕັ້ງ. ແນ່ນອນວ່າຈະມີຄວາມພາກພູມໃຈ ແລະ ຄວາມຮັບຜິດຊອບຂອງຄົນໜຸ່ມໃນການປົກປັກຮັກສາ, ບຳລຸງສ້າງ ແລະ ພັດທະນາສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວໃຫ້ຫຼາຍຂຶ້ນ. ພ້ອມນີ້ທ່ານຍັງຢ້ຳວ່າ ໃນຕໍ່ໜ້າເຊື່ອໝັ້ນວ່າໃນອະນາຄົດທີ່ນັບມື້ນັບສົດໃສຂອງການພົວພັນຫວຽດນາມ-ລາວ ແລະ ລາວ-ຫວຽດນາມ, ພ້ອມທັງຢືນຢັນວ່າຫວຽດນາມຈະສືບຕໍ່ເປັນເພື່ອນຮ່ວມທາງທີ່ໄວ້ເນື້ອເຊື່ອໃຈ, ສະໜັບສະໜູນຢ່າງແຂງແຮງ ແລະ ຮອບດ້ານຕໍ່ພາລະກິດປ່ຽນແປງໃໝ່, ປົກປັກຮັກສາ ແລະ ສ້າງສາປະເທດອ້າຍນ້ອງລາວ ດ້ວຍຄວາມຕັດສິນໃຈໃນທຸກໆການກະທຳ ແລະ ຄວາມມານະພະຍາຍາມຈາກໃຈ ຂອງປະຊາຊົນລາວ ແລະ ຫວຽດນາມ, ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວ ຈະໄດ້ຮັບການຮັດແໜ້ນ ແລະ ພັດທະນາຢ່າງບໍ່ຢຸດຢັ້ງ, ຂຽວສົດງົດງາມ ແລະ ໝັ້ນຄົງທະນົງແກ່ນຕະຫຼອດກາລະນານ. ນາຍົກລັດຖະມົນຕີພົບປະປະທານປະເທດຫວຽດນາມ. ວັນທີ 25 ເມສາ 2025 ຢູ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບພົບປະກັບທ່ານ ເລືອງ ເຈືອງ ປະທານປະເທດຫວຽດນາມ ໃນໂອກາດເດີນທາງມາຢ້ຽມຢາມລັດຖະກິດທີ່ລາວ ວັນທີ 24 ຫາ 25 ເມສາ 2025. ໂອກາດນີ້, ທ່ານນາຍົກລັດຖະມົນຕີ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ມີຄວາມປີຕິຍິນດີເປັນຢ່າງຍິ່ງທີ່ໄດ້ພົບກັນອີກຄັ້ງ. ພາຍຫຼັງໄດ້ພົບກັນໃນໂອກາດນີ້, ນາຍົກລັດຖະມົນຕີລາວ ພ້ອມດ້ວຍຄະນະ ເດີນທາງໄປເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນ 2030 ຢູ່ນະຄອນຫຼວງຮ່າໂນ້ຍ, ພ້ອມທັງຕີລາຄາສູງຕໍ່ການເດີນທາງມາຢ້ຽມຢາມລັດຖະກິດຄັ້ງນີ້, ເຊິ່ງເປັນປະເທດທຳອິດໃນການເຄື່ອນໄຫວຕ່າງປະເທດຂອງທ່ານ ເລືອງ ເກືອງ ໃນຖານະຕຳແໜ່ງປະທານປະເທດຫວຽດນາມ, ເຊິ່ງນອກຈາກເປັນປະເພນີປະຕິບັດຂອງສອງປະເທດແລ້ວ, ຍັງເປັນການຢືນຢັນ ແລະ ສະແດງໃຫ້ເຫັນເຖິງການໃຫ້ຄວາມສຳຄັນ ແລະ ຖືເປັນບຸລິມະສິດຕົ້ນຕໍຂອງພາກລັດ ແລະ ປະຊາຊົນຫວຽດນາມອ້າຍນ້ອງທີ່ມີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ ແລະ ຫວຽດນາມ-ລາວ. ພ້ອມນີ້, ທ່ານ ສອນໄຊ ສີພັນດອນ ໄດ້ຝາກຄຳຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ສະໜິດສະໜົມທີ່ສຸດໄປຍັງບັນດາການນຳພັກລັດຫວຽດນາມ, ໂດຍສະເພາະທ່ານນາຍົກລັດຖະມົນຕີຫວຽດນາມ. ສອງຝ່າຍໄດ້ແຈ້ງສະພາບການພັດທະນາເສດຖະກິດສັງຄົມໂດຍຫຍໍ້ໃຫ້ກັນຊາບ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດທີ່ສອງປະເທດຍາດມາໄດ້ໃນໄລຍະຜ່ານມາ, ໄດ້ຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືລະຫວ່າງສອງປະເທດໃນຜ່ານມາທີ່ນັບມື້ນັບໄດ້ຮັບການເພີ່ມພູນຄູນສ້າງ ແລະ ແຕກດອກອອກຜົນຢ່າງຕໍ່ເນື່ອງ, ໂດຍສະເພາະການພົບປະແລກປ່ຽນຂອງການນຳຂັ້ນສູງຂອງສອງພັກສອງລັດຢ່າງເປັນປົກກະຕິ, ເຊິ່ງເປັນການສະແດງໃຫ້ເຫັນເຖິງສາຍພົວພັນພິເສດຂອງສອງປະເທດລາວ-ຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກນີ້. ສອງຝ່າຍໄດ້ເຫັນດີເປັນເອກະພາບຈະສືບຕໍ່ຊຸກຍູ້ການຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງການນຳຂັ້ນສູງຂອງສອງພັກ, ກໍຄືແຜນການຮ່ວມມືລະຫວ່າງສອງລັດຖະບານ, ໂດຍສະເພາະການສົ່ງເສີມການຮ່ວມມືທາງດ້ານເສດຖະກິດໃຫ້ມີປະສິດທິຜົນຕື່ມອີກ ແລະ ນັບມື້ໃຫ້ສົມຄູ່ກັບບັນດາດ້ານການເມືອງທີ່ດີເລີດຂອງສອງປະເທດ. ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຊົມເຊີຍຕໍ່ຜົນການພົບປະຢ່າງເປັນທາງການລະຫວ່າງສອງປະທານປະເທດລາວ ແລະ ຫວຽດນາມ ທີ່ປະສົບຜົນສຳເລັດຢ່າງຈົບງາມ. ນອກຈາກນັ້ນ, ຍັງໄດ້ຕາງໜ້າໃຫ້ພັກລັດ ແລະ ປະຊາຊົນລາວບັນດາເຜົ່າ, ໂດຍສະເພາະຄອບຄົວສີພັນດອນ, ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງຈິງໃຈມາຍັງພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ຈັດການໄວ້ອາໄລລະດັບຊາດເປັນເວລາ 2 ວັນ ຕໍ່ການຈາກໄປຢ່າງບໍ່ມີວັນຫວນກັບຄືນຂອງສະຫາຍພົນເອກ ຄຳໄຕ ສີພັນດອນ, ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດລາວ. ພິເສດ ໄດ້ແຕ່ງຕັ້ງຄະນະຜູ້ແທນຂັ້ນສູງສຸດມາຮ່ວມໄວ້ອາໄລ ແລະ ເຂົ້າຮ່ວມພິທີຊາປະນະກິດສົບລະດັບຊາດໃນຕົ້ນເດືອນເມສາ 2025 ຜ່ານມາ. ພ້ອມທັງໄດ້ສະແດງຄວາມຂອບໃຈຕໍ່ການຊ່ວຍເຫຼືອອັນລ້ຳຄ່າ ແລະ ທັນການໃຫ້ແກ່ລາວຕະຫຼອດມາ. ຕອນທ້າຍ, ທ່ານ ເລືອງ ເຈືອງ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ຊຸກຍູ້ໃຫ້ສອງນາຍົກລັດຖະມົນຕີລາວ ແລະ ຫວຽດນາມ ສືບຕໍ່ການເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງສອງກົມການເມືອງ ກໍຄື ຜົນຂອງກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ, ໂດຍສະເພາະການຈັດຕັ້ງປະຕິບັດບັນດາໂຄງການຮ່ວມມືທາງດ້ານຍຸດທະສາດທີ່ສຳຄັນຂອງສອງປະເທດ ໃຫ້ປາກົດເປັນຮູບປະທຳຕາມແຜນການທີ່ວາງໄວ້, ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ ລາວ-ຫວຽດນາມ ນັບມື້ນັບຫຼາຍຂຶ້ນ. ປະທານສະພາແຫ່ງຊາດພົບປະປະທານປະເທດຫວຽດນາມ. ໃນວັນທີ 25 ເມສາ 2025 ທີ່ສະພາແຫ່ງຊາດ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ໄດ້ຕ້ອນຮັບ ແລະ ພົບປະກັບທ່ານ ເລືອງ ເກືອງ ປະທານປະເທດຫວຽດນາມ ພ້ອມຄະນະ ໃນໂອກາດເດີນທາງມາຢ້ຽມຢາມລັດຖະກິດຢູ່ລາວ ແຕ່ວັນທີ 24 ຫາ 25 ເມສາ 2025. ໃນໂອກາດນີ້, ທ່ານປະທານສະພາແຫ່ງຊາດໄດ້ສະແດງຄວາມປີຕິຍິນດີເປັນຢ່າງຍິ່ງ ທີ່ໄດ້ມີໂອກາດພົບປະກັບທ່ານ ເລືອງ ເກືອງ ແລະ ຄະນະ, ພ້ອມທັງຕີລາຄາສູງຕໍ່ການເດີນທາງຢ້ຽມຢາມທາງລັດຖະກິດທີ່ລາວຄັ້ງນີ້, ເຊິ່ງໄດ້ນຳເອົາໄມຕີຈິດມິດຕະພາບອັນອົບອຸ່ນ ແລະ ຄວາມສາມັກຄີຮັກແພງຢ່າງເລິກເຊິ່ງມາຍັງພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ, ທັງເປັນການປະກອບສ່ວນອັນລ້ຳຄ່າ ເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ, ໂດຍສະເພາະສາຍພົວພັນຮ່ວມມືລະຫວ່າງສອງອົງການນິຕິບັນຍັດຂອງສອງປະເທດ ໃຫ້ນັບມື້ນັບແຕກດອກອອກຜົນ ແລະ ເປັນຮູບປະທຳຍິ່ງຂຶ້ນ. ສະແດງຄວາມຊົມເຊີຍຕໍ່ທ່ານ ເລືອງ ເກືອງ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານປະເທດຫວຽດນາມຄົນໃໝ່ ແຕ່ເດືອນຕຸລາປີ 2024 ພ້ອມທັງຝາກຄຳຢື້ຢາມຖາມຂ່າວອັນອົບອຸ່ນ ແລະ ສະໜິດສະໜົມທີ່ສຸດໄປຍັງບັນດາການນຳພັກລັດ, ສະພາແຫ່ງຊາດຫວຽດນາມ, ໂດຍສະເພາະທ່ານ ເຈິນ ແທງ ເມິນ ປະທານສະພາແຫ່ງຊາດຫວຽດນາມ ພ້ອມດ້ວຍບັນດາສະມາຊິກສະພາແຫ່ງຊາດຫວຽດນາມ. ພ້ອມນີ້, ທ່ານ ໄຊສົມພອນ ພົມວິຫານ ຍັງໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນການພົບປະຂອງສອງປະທານປະເທດລາວ-ຫວຽດນາມ ທີ່ປະສົບຜົນສຳເລັດຢ່າງຈົບງາມ, ໂດຍມີການປຶກສາຫາລືກັນໃນຫຼາຍບັນຫາຢ່າງກົງໄປກົງມາ ແລະ ດຳເນີນໄປດ້ວຍບັນຍາກາດໄມຕີຈິດມິດຕະພາບ, ທ່ານສະຫາຍອ້າຍນ້ອງໃນຄອບຄົວດຽວກັນ. ຈາກນັ້ນ, ທ່ານ ໄຊສົມພອນ ພົມວິຫານ ໄດ້ຕາງໜ້າພັກລັດ, ສະພາແຫ່ງຊາດ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງຍິ່ງມາຍັງພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ ແລະ ທັນການໃຫ້ລາວ ທັງໃນສະໄໝຕໍ່ສູ້ກູ້ຊາດ ກໍຄືໃນໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ພິເສດສະແດງຄວາມຂອບໃຈຢ່າງຈິງໃຈຕໍ່ການຊ່ວຍເຫຼືອໃນຫຼາຍໂຄງການທີ່ມີຄວາມໝາຍສຳຄັນ ແລະ ເປັນສັນຍະລັກແຫ່ງການພົວພັນຮ່ວມມືຂອງສອງປະເທດ, ໂດຍສະເພາະຫໍສະພາແຫ່ງຊາດລາວຫຼັງໃໝ່. ທ່ານ ເລືອງ ເກືອງ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ ເຕັມໄປດ້ວຍໄມຕີຈິດມິດຕະພາບ, ທ່ານສະຫາຍອ້າຍນ້ອງ, ສະແດງຄວາມຂອບໃຈຕໍ່ລາວໃນການຮ່ວມມື ແລະ ໃນການສະໜັບສະໜູນຫວຽດນາມຕະຫຼອດມາ ແລະ ຍັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດຂອງການພົວພັນຮ່ວມມືລະຫວ່າງສອງປະເທດ, ກໍຄືລະຫວ່າງສອງອົງການນິຕິບັນຍັດຫວຽດນາມ-ລາວ ທີ່ຍາດມາໄດ້ໃນຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນ ແລະ ການຮ່ວມມືສອງຝ່າຍໃຫ້ນັບມື້ຈະເລີນງອກງາມ ແລະ ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ພ້ອມດຽວກັນນີ້, ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນຢ່າງຈິງໃຈ ແລະ ເຕັມໄປດ້ວຍໄມຕີຈິດມິດຕະພາບ, ທ່ານສະຫາຍອ້າຍນ້ອງ ຕໍ່ການພົວພັນຮ່ວມມືສອງປະເທດ, ໂດຍໄດ້ເຫັນດີເປັນເອກະພາບ, ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງປະເທດ ທີ່ສືບຕໍ່ໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ, ທັງທາງກວ້າງ ແລະ ທາງເລິກ ໃນທຸກຂົງເຂດ, ໂດຍສະເພາະການພົວພັນຮ່ວມມືລະຫວ່າງສອງອົງການນິຕິບັນຍັດໃນການແລກປ່ຽນຢ້ຽມຢາມຂອງການນຳຂັ້ນສູງ ແລະ ຂັ້ນຕ່າງໆນຳກັນ, ນັບແຕ່ຂັ້ນສູນກາງຈົນຮອດທ້ອງຖິ່ນ, ໄດ້ຮ່ວມກັນຈັດກອງປະຊຸມສຳມະນາແລກປ່ຽນບົດຮຽນຕ່າງໆຮ່ວມກັນ, ສ້າງປຶ້ມ 50 ປີແຫ່ງສາຍພົວພັນລະຫວ່າງສອງສະພາແຫ່ງຊາດລາວ-ຫວຽດນາມ, ຮ່ວມກັນຕິດຕາມກວດກາ ແລະ ຊຸກຍູ້ການຮ່ວມມືຂອງສອງປະເທດໃນດ້ານເສດຖະກິດ, ການຄ້າ ແລະ ການລົງທຶນ, ເປັນຕົ້ນບັນດາໂຄງການທີ່ມີລັກສະນະຍຸດທະສາດ ກ່ຽວກັບການພັດທະນາພື້ນຖານໂຄງລ່າງ, ການເຊື່ອມໂຍງເຊື່ອມຈອດ ທີ່ການນຳຂອງສອງປະເທດໄດ້ຕົກລົງເຫັນດີຮ່ວມກັນ ໃຫ້ເປັນຮູບປະທຳໂດຍໄວ, ແນໃສ່ພັດທະນາເສດຖະກິດສັງຄົມຂອງສອງປະເທດໃຫ້ນັບມື້ຂະຫຍາຍຕົວຍິ່ງຂຶ້ນ. ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ຍ້ອງຍໍພາກສ່ວນທີ່ມີຜົນງານດີເດັ່ນ. ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ຈັດພິທີຍ້ອງຍໍພາກສ່ວນທີ່ມີຜົນງານເຄື່ອນໄຫວວຽກງານປີ 2024 ແລະ ບາສີສູ່ຂວັນປີໃໝ່ລາວ ພ.ສ. 2568 ໃນວັນທີ 25 ເມສາ 2025 ທີ່ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ. ມີທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ວຽງພອນ ແກ້ວຂຸນສີ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ບັນດາຄະນະພະແນກ, ຫົວໜ້າຂະແໜງການ, ກອງວິຊາການ, ຫົວໜ້າຫ້ອງການ ຖວທ ເມືອງ, ພະນັກງານລັດຖະກອນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ວຽງພອນ ແກ້ວຂຸນສີ ໄດ້ຂຶ້ນຜ່ານຜົນງານການເຄື່ອນໄຫວ ແລະ ທິດທາງແຜນການສະເພາະໜ້າ, ໄດ້ຍົກໃຫ້ເຫັນບາງຜົນງານທີ່ພົ້ນເດັ່ນໃນສາມຂົງເຂດວຽກງານ ເປັນຕົ້ນ ວຽກງານຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ສາມາດມອບໃບຢັ້ງຢືນຄອບຄົວວັດທະນະທຳໄດ້ 1,367 ຄອບຄົວ, ປະຕິບັດໄດ້ 105.15 ສ່ວນຮ້ອຍ ທຽບໃສ່ແຜນການປີ 1,306 ຄອບຄົວ, ປະຕິບັດລື່ນຄາດໝາຍ, ເກັບກຳຂໍ້ມູນ ແລະ ຂຶ້ນທະບຽນວັດຖຸບູຮານຢູ່ນະຄອນຫຼວງວຽງຈັນ ເພື່ອຮັບຮອງໃຫ້ເປັນມໍລະດົກແຫ່ງຊາດລະດັບທ້ອງຖິ່ນໄດ້ໜຶ່ງແຫ່ງ ຄື ວັດພະທາດຖິ່ນຊ້ອຍ, ຕິດຕັ້ງໂທລະໂຄ່ງໄດ້ 39 ບ້ານ, ພ້ອມທັງອອກຂ່າວ, ອອກບົດໂຄສະນາປະຊາສຳພັນທາງດ້ານໜັງສືພິມວຽງຈັນໃໝ່ ແລະ ວິທະຍຸໂທລະພາບເປັນຈຳນວນຫຼາຍ. ຈາກຜົນງານທີ່ຍາດມາໄດ້, ປາກົດມີກົມກອງ ແລະ ບຸກຄົນດີເດັ່ນທີ່ມີຜົນງານດີເດັ່ນ ປະກອບສ່ວນທຶນຮອນເຂົ້າໃນການອຸປະຖຳພິທີແຫ່ພະພຸດທະຮູບຄູ່ບ້ານຄູ່ເມືອງ ໃນໄລຍະສະຫຼອງບຸນປີໃໝ່ລາວ ພ.ສ. 2567 ແລະ ງານສະເຫຼີມສະຫຼອງຂົວມິດຕະພາບລາວ-ໄທໜຶ່ງ ຄົບຮອບ 30 ປີ, ໃບຍ້ອງຍໍແປດໃບ, ໃບຊົມເຊີຍຫົກໃບ, ໄດ້ຮັບໃບຍ້ອງຍໍຈາກຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ 18 ພາກສ່ວນ ທີ່ໃຫ້ການອຸປະຖຳພິທີແຫ່ພະພຸດທະຮູບຄູ່ບ້ານຄູ່ເມືອງ ໃນໄລຍະສະຫຼອງບຸນປີໃໝ່ລາວ ພ.ສ. 2567 ແລະ ງານສະເຫຼີມສະຫຼອງຂົວມິດຕະພາບລາວ-ໄທໜຶ່ງ ຄົບຮອບ 30 ປີ, ໄດ້ຮັບໃບຍ້ອງຍໍຈາກຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໃຫ້ການອຸປະຖຳເຂົ້າໃນກິດຈະກຳຕ່າງໆຂອງວຽກງານຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ຫ້າພາກສ່ວນ. ພ້ອມນີ້, ໃນພິທີຍັງໄດ້ມອບໃບຍ້ອງຍໍໃຫ້ພະນັກງານລັດຖະກອນພາຍໃນພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ທີ່ມີຜົນງານໃນການຈັດຕັ້ງປະຕິບັດວຽກງານ 112 ຄົນ ແລະ ໃບຊົມເຊີຍໜຶ່ງຄົນ. ໂອກາດນີ້, ທ່ານ ພູວົງ ວົງຄຳຊາວ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ກໍຄືຄະນະນຳ, ພະນັກງານລັດຖະກອນຍາດມາໄດ້, ພ້ອມທັງຮຽກຮ້ອງໃຫ້ສືບຕໍ່ມູນເຊື້ອຜົນງານດັ່ງກ່າວ ແລະ ເນັ້ນໃຫ້ເອົາໃຈໃສ່ໃນສາມຂົງເຂດວຽກງານຄື ວຽກງານ ຖວທ ສຸມໃສ່ການອອກແຮງຄົ້ນຄວ້າທ່າແຮງທີ່ມີໃນຫຼາຍຮູບຫຼາຍແບບ ເພື່ອໃຫ້ສາມາດເພິ່ງຕົນເອງ, ກຸ້ມຕົນເອງໄດ້, ເພື່ອເຮັດໃຫ້ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ມີບາດກ້າວອັນໃໝ່ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດດຽວກັນກັບພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ຍັງໄດ້ຈັດພິທີບາສີສູ່ຂວັນ ເນື່ອງໃນໂອກາດປີໃໝ່ລາວ, ອວຍພອນໄຊ, ໃຫ້ພອນການນຳຜູ້ຊົງຄຸນວຸດທິ, ພະນັກງານບຳນານ ແລະ ພະນັກງານລັດຖະກອນຕື່ມອີກ. ກອງປະຊຸມໃຫຍ່ຄັ້ງທີ 9 ຜູ້ແທນແມ່ຍິງນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນແມ່ຍິງນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 25 ເມສາ ປີ 2025 ທີ່ຫ້ອງວ່າການນະຄອນຫຼວງວຽງຈັນ, ເປັນປະທານຂອງທ່ານນາງ ຫຼຽນຄຳ ວິລະພັນ ປະທານຄະນະບໍລິຫານງານສະຫະພັນແມ່ຍິງນະຄອນຫຼວງວຽງຈັນ, ມີທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານ ຖະໜອມ ທຳທອງ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ພ້ອມດ້ວຍແຂກຖືກເຊີນ ແລະ ສະມາຊິກແມ່ຍິງເຂົ້າຮ່ວມ. ໃນພິທີ ທ່ານນາງ ໂຄຕະມິນ ພົງຍາລັກ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຜ່ານບົດລາຍງານການເມືອງທັງສອງພາກໃນ 5 ປີຜ່ານມາ, ຄະນະນຳສະຫະພັນແມ່ຍິງນະຄອນຫຼວງວຽງຈັນ, ຄະນະນຳສະຫະພັນແມ່ຍິງແຕ່ລະຂັ້ນ ໄດ້ຖືສຳຄັນວຽກງານສຶກສາອົບຮົມການເມືອງແນວຄິດ ໃຫ້ຖັນແຖວສະມາຊິກສະຫະພັນແມ່ຍິງ ດ້ວຍຫຼາຍວິທີທີ່ສອດຄ່ອງກັນແຕ່ລະກຸ່ມເປົ້າໝາຍ ເປັນຕົ້ນ ປຸກລະດົມເຂົ້າຮ່ວມຄົ້ນຄວ້າ ເຊື່ອມຊຶມແນວທາງນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ຄຳສັ່ງແນະນຳລັດຖະທຳມະນູນ, ກົດໝາຍ, ແຜນພັດທະນາເສດຖະກິດສັງຄົມນະຄອນຫຼວງວຽງຈັນ 5 ປີ ຄັ້ງທີ 7, ມູນເຊື້ອປະຫວັດສຳຄັນ, ກອງວິຊາການ, ຫົວໜ້າຫ້ອງການຂອງພັກຂອງຊາດ ແລະ ຂອງແມ່ຍິງລາວ ທີ່ຄະນະພັກອົງການປົກຄອງຈັດຂຶ້ນ. ພ້ອມນັ້ນໄດ້ຂະຫຍາຍສະມາຊິກສະຫະພັນແມ່ຍິງໃນເກນອາຍຸ 15 ປີຂຶ້ນໄປ ມີ 283,536 ຄົນ. ປັດຈຸບັນມີສະມາຊິກສະຫະພັນແມ່ຍິງທັງໝົດ 57,217 ຄົນ, ກວມ 20.17 ສ່ວນຮ້ອຍຂອງແມ່ຍິງທັງໝົດ. ຂະຫຍາຍສະມາຊິກໃໝ່ໄດ້ 14,779 ຄົນ. ປັດຈຸບັນມີລັດຖະກອນເພດຍິງ 5,354 ຄົນ, ກວມ 55.71 ສ່ວນຮ້ອຍຂອງພະນັກງານລັດຖະກອນທັງໝົດ, ເປັນສະມາຊິກພັກ 8,454 ສະຫາຍ, ເພດຍິງກວມ 32.96 ສ່ວນຮ້ອຍຂອງສະມາຊິກພັກທັງໝົດ. ປັດຈຸບັນມີ 169 ໜ່ວຍ 666 ຮາກຖານ, ຂະຫຍາຍຮາກຖານສະຫະພັນແມ່ຍິງໃໝ່ໄດ້ 48 ໜ່ວຍ, ບໍລິການໃຫ້ຄຳປຶກສາ ແລະ ແກ້ໄຂບັນຫາເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ ເຊັ່ນ ໃຫ້ຄຳປຶກສາກ່ຽວກັບແມ່ຍິງຖືກໃຊ້ຄວາມຮຸນແຮງໄດ້ 365 ຄັ້ງ, ຍິງ 309 ຄົນ, ຊາຍ 56 ຄົນ ແລະ ບໍລິການໃຫ້ຄຳປຶກສາບັນຫາສຸຂະພາບຈະເລີນພັນ, ການວາງແຜນຄອບຄົວສູ່ສຸຂະພາບທົ່ວໄປຂອງໄວໜຸ່ມ ຍິງ ຊາຍ, ຈັດຕັ້ງເຜີຍແຜ່ເອກະສານຄຳແນະນຳກ່ຽວກັບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີຂອງສະຫະພັນແມ່ຍິງລາວໄດ້ເກົ້າຄັ້ງ, ມີເຂົ້າຮ່ວມ 325,009 ຄົນ, ຍິງ 213,339 ຄົນ, ຊາຍ 111,670 ຄົນ, ຍິງກວມ 35.88 ສ່ວນຮ້ອຍຂອງສະມາຊິກທັງໝົດ. ນຳພາເປີດຂະບວນການແຂ່ງຂັນ 3 ດີໄດ້ 169 ໜ່ວຍ, 666 ຮາກຖານ, 481 ບ້ານ, ເກົ້າເມືອງ, ຜ່ານການປະເມີນ ແລະ ຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ສາມາດຄັດເລືອກບຸກຄົນ 3 ດີປະເພດ 1 ໄດ້ 51,005 ຄົນ, ກວມ 88.25 ສ່ວນຮ້ອຍ, ປະເພດ 2 ໄດ້ 6,593 ຄົນ, ກວມ 11.40 ສ່ວນຮ້ອຍຂອງສະມາຊິກສະຫະພັນແມ່ຍິງທັງໝົດ. ປະເມີນໜ່ວຍໄດ້ 666 ຮາກຖານ, 169 ໜ່ວຍ, ເກົ້າເມືອງ, 481 ບ້ານ, ຈັດຕັ້ງຜັນຂະຫຍາຍແຜນພັດທະນາແມ່ຍິງແຫ່ງຊາດ 5 ປີ 2021 ຫາ 2025 10 ແຜນງານ 65 ໂຄງການ ຫັນມາເປັນ 10 ແຜນງານ 34 ໂຄງການ. ປຸກລະດົມສະມາຊິກສະຫະພັນແມ່ຍິງ ແມ່ຍິງລາວບັນດາເຜົ່າ ເຂົ້າຮ່ວມສັກຢາກັນພະຍາດຕາມລະດູການ, ການລ້ຽງດູລູກດ້ວຍນົມແມ່, ວຽກງານໂພຊະນາການ, ຊຸມຊົນເປັນເຈົ້າການດ້ານສຸຂະອະນາໄມ ແລະ ອື່ນໆ. ໄດ້ປະກອບສ່ວນໃນວຽກງານພົວພັນຮ່ວມມືກັບແມ່ຍິງປະເທດເພື່ອນບ້ານ. ໄດ້ປະກອບສ່ວນໃນວຽກງານພົວພັນຮ່ວມມືກັບແມ່ຍິງປະເທດເພື່ອນບ້ານ, ແມ່ຍິງອາຊຽນ ແລະ ອົງການຈັດຕັ້ງສາກົນ ຕາມພາລະບົດບາດຂອງຕົນ, ໄດ້ປະຕິບັດຕາມແນວທາງນະໂຍບາຍຂອງພາກລັດໃນການເປີດກວ້າງການພົວພັນ ແລະ ຮ່ວມມືກັບຕ່າງປະເທດ. ຄະນະສະຫະພັນແມ່ຍິງແຕ່ລະຂັ້ນໄດ້ເອົາໃຈໃສ່ຊຸກຍູ້ຕິດຕາມການເຄື່ອນໄຫວວຽກງານຕາມພາລະບົດບາດໜ້າທີ່ຄວາມຮັບຜິດຊອບທີ່ກຳນົດໄວ້ໃນກົດໝາຍວ່າດ້ວຍສະຫະພັນແມ່ຍິງ, ກົດລະບຽບຕ່າງໆຂອງສະຫະພັນແມ່ຍິງ, ແຜນພັດທະນາແມ່ຍິງ, ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ສະຫະພັນແມ່ຍິງແຕ່ລະຂັ້ນ, ປະຕິບັດນະໂຍບາຍຂອງຄະນະພັກຕໍ່ການຈັດຕັ້ງ ແລະ ສະມາຊິກສະຫະພັນແມ່ຍິງໃນຂອບເຂດຄວາມຮັບຜິດຊອບຂອງຕົນ. ຈາກນັ້ນກອງປະຊຸມໄດ້ປ່ອນບັດເລືອກເອົາຄະນະບໍລິຫານງານຊຸດໃໝ່ 39 ທ່ານ. ກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເລືອກເອົາທ່ານນາງ ຫຼຽນຄຳ ວິລະພັນ ເປັນປະທານ, ເລືອກເອົາທ່ານນາງ ວິໄລພອນ ແກ້ວໂພໄຊ ເປັນຮອງປະທານທັງເປັນປະທານກວດກາ, ທ່ານນາງ ໂຄຕະມິນ ພົງຍາລັກ, ທ່ານນາງ ສຸພາພອນ ພອນປະເສີດ, ທ່ານນາງ ຄອນສີ ວົງວິໄລ ເປັນຮອງປະທານ ແລະ ທ່ານນາງ ເພັດນະຄອນ ນາມມະວົງ ເປັນຮອງປະທານກວດກາ. ພ້ອມນີ້ກອງປະຊຸມຍັງໄດ້ເລືອກເອົາຜູ້ແທນສົມບູນ ແລະ ສຳຮອງເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດ ແລະ ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກທ່ານນາງ ອາລີ ວົງໜໍ່ບຸນທຳ ແລະ ຮັບຟັງການປະກອບຄຳເຫັນຈາກພາກສ່ວນຕ່າງໆຈຳນວນໜຶ່ງຕື່ມອີກ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ອິນໂດເນເຊຍເກີນດຸນການຄ້າ 4.33 ຕື້ໂດລາໃນເດືອນມີນາ. ອິນໂດເນເຊຍເກີນດຸນການຄ້າໃນເດືອນມີນາຢູ່ທີ່ 4.33 ຕື້ໂດລາ, ເຊິ່ງເປັນມູນຄ່າສູງສຸດໃນຮອບ 4 ເດືອນ ຫຼື ນັບຕັ້ງແຕ່ເດືອນພະຈິກ 2024 ແລະ ສູງກວ່ານັກວິເຄາະຄາດຄະເນໄວ້ປະມານ 2.64 ຕື້ໂດລາ. ສຳລັບເດືອນມີນາ, ການສົ່ງອອກເພີ່ມຂຶ້ນ 3.16 ສ່ວນຮ້ອຍ ເປັນ 23.25 ຕື້ໂດລາ, ກົງກັນຂ້າມກັບນັກວິເຄາະຄາດຄະເນຈະຫຼຸດລົງ 3.40 ສ່ວນຮ້ອຍ, ໃນຂະນະທີ່ການນຳເຂົ້າເພີ່ມຂຶ້ນ 5.34 ສ່ວນຮ້ອຍ ເປັນ 18.92 ຕື້ໂດລາ, ໜ້ອຍກວ່ານັກວິເຄາະຄາດຄະເນວ່າຈະເພີ່ມຂຶ້ນ 6.6 ສ່ວນຮ້ອຍ. ການສົ່ງອອກຂອງອິນໂດເນເຊຍໄດ້ຟື້ນຕົວຈາກລະດັບຕ່ຳສຸດ, ຄາດວ່າໄດ້ຮັບຜົນກະທົບໃນໄວໆນີ້ ຈາກທ່າອ່ຽງການຄ້າໂລກທີ່ຊ້າລົງ ຍ້ອນອັດຕາພາສີຂອງສະຫະລັດອາເມລິກາ, ໂດຍສະຫະລັດອາເມລິກາປະກາດເກັບພາສີ 32 ສ່ວນຮ້ອຍ ຕໍ່ສິນຄ້ານຳເຂົ້າຈາກອິນໂດເນເຊຍ. ລັດຖະມົນຕີຫຼາຍທ່ານຂອງອິນໂດເນເຊຍໄດ້ເດີນທາງໄປນະຄອນຫຼວງວໍຊິງຕັນ ດີຊີ ຂອງສະຫະລັດອາເມລິກາໃນອາທິດແລ້ວ ເພື່ອຫວັງວ່າຈະສາມາດເຈລະຈາຂໍ້ຕົກລົງຫຼີກເວັ້ນການເກັບພາສີ ໃນເວລາທີ່ທ່ານປະທານາທິບໍດີສະຫະລັດອາເມລິກາໄດ້ຜ່ອນຜັນການບັງຄັບໃຊ້ມາດຕະການເກັບພາສີເພີ່ມຂຶ້ນເພື່ອຕອບໂຕ້ເວລາ 90 ວັນ. ອັດຕາເງິນເຟີ້ຂອງສິງກະໂປຫຼຸດລົງຕ່ຳສຸດໃນຮອບ 4 ປີ. ຫ້ອງການສະຖິຕິແຫ່ງຊາດຂອງສິງກະໂປເປີດເຜີຍວ່າ ອັດຕາເງິນເຟີ້ຂອງສິງກະໂປໄດ້ຫຼຸດລົງໃນເດືອນມີນາ, ຕົກຢູ່ໃນລະດັບຕ່ຳສຸດນັບແຕ່ເດືອນມີນາ 2021 ເນື່ອງຈາກລາຄາສາທາລະນຸປະໂພກ, ລວມທັງສິນຄ້າ ແລະ ການບໍລິການໃນຄົວເຮືອນຫຼຸດລົງ. ໃນຂະນະດຽວກັນ, ອັດຕາເງິນເຟີ້ພື້ນຖານ, ເຊິ່ງບໍ່ລວມຄ່າທີ່ຢູ່ອາໄສ ແລະ ການຂົນສົ່ງສ່ວນບຸກຄົນ, ແມ່ນຢູ່ໃນລະດັບ 0.5 ສ່ວນຮ້ອຍໃນເດືອນມີນາຜ່ານມາ ເມື່ອທຽບໃສ່ປີຕໍ່ປີ, ເຊິ່ງຕ່ຳກວ່າລະດັບ 0.6 ສ່ວນຮ້ອຍໃນເດືອນກຸມພາ ແລະ ຕ່ຳກວ່າຕົວເລກຄາດຄະເນສະເລ່ຍໃນການສຳຫຼວດບລູມເບີກ 0.7 ສ່ວນຮ້ອຍ. ອັດຕາເງິນເຟີ້ທົ່ວໄປແມ່ນ 0.9 ສ່ວນຮ້ອຍໃນເດືອນມີນາ, ເທົ່າກັບເດືອນກຸມພາ ແລະ ຕ່ຳກວ່າຕົວເລກຄາດຄະເນໃນລະດັບ 1.1 ສ່ວນຮ້ອຍ. ພະຍາກອນອາກາດປະຈຳວັນທີ 28 ເມສາ 2025. ຄວາມກົດດັນຕ່ຳຂອງອາກາດຮ້ອນຈະປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 28 ຫາ 7 ໂມງຂອງວັນທີ 29 ເມສາ 2025. ພາກເໜືອດ້ານຕາເວັນອອກ, ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 35 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 14 ຫາ 34 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຝົນຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 21 ຫາ 40 ອົງສາ. ນະຄອນຫຼວງວຽງຈັນ ອາກາດຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດໃນຕອນຄ່ຳ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍ, ອຸນຫະພູມລະຫວ່າງ 29 ຫາ 39 ອົງສາ. ພາກກາງ ອາກາດຮ້ອນຫາຮ້ອນເອົ້າ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນຕອນບ່າຍຫາຕອນຄ່ຳ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 25 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 24 ຫາ 40 ອົງສາ. ພາກໃຕ້ ອາກາດຮ້ອນຫາຮ້ອນເອົ້າ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 21 ຫາ 39 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 15%, ອຸນຫະພູມລະຫວ່າງ 16 ຫາ 28 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີລູ ເພັດຊົມພູ ພ້ອມດ້ວຍ ແສງຄຳ ຈັນທະວົງ ແລະ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.